ຖ້າວ່າໄປເຫັນຢູ່ປ່າຢູ່ດົງແລ້ວເອີ້ນມັນ ເຮີ້ ເຮີ້ ນີ້ມັນກໍຈະແລ່ນມາຫາເຈົ້າຂອງແຊວໆເລີຍ ເນື່ອງຈາກວ່າມັນເຄີຍກິນເກີນະ. ເຖິງວ່າເປີະດຳໆ ອັນນີ້ເວລາເຮົາຕຳນະ ເມັດມັນຈະເປັນຂາວໆເດ້ ເປັນສີຂາວ. ບ່າເບື້ອງຊ້າຍເບື້ອງຂວານີ້ຮັບນ້ຳໜັກສ່ຳດຽວນະ ເພື່ອສະດວກສະບາຍໃນການຍ່າງອີກ. ອັນນີ້ເຂົາເອີ້ນວ່າຈ້ຳໄປເລີຍນີ້ ຈ້ຳຜີໄປເລີຍ ຈ້ຳຜີໂປ້. ຜີໂປ້. ຢູ່ນີ້ເນາະ ຜີໂປ້ເນາະ. ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບທຸກຄົນເຂົ້າສູ່ທີ່ບ້ານນາອີກມື້ໜຶ່ງນະ. ມື້ນີ້ກໍມາພົບກັນຢູ່ໃນບັນຍາກາດຍາມແລງໆ. ວິດີໂອນີ້ກໍມີຫຼາຍໆຄົນ ພຽງແຕ່ເກັບກຳເອົາບັນຍາກາດໃນຍາມແລງໆ ຢູ່ທີ່ບ້ານນາ ເຂດຈຸດສຸມຊຽງຕູບ ເມືອງເຊໂປນ ແຂວງສະຫວັນນະເຂດ ມາຝາກທຸກຄົນນະ. ມື້ນີ້ພິເສດມື້ນີ້ຍາມ ເພາະວ່າຫຼັງຈາກກັນວິດລະດູການຮູດເຂົ້າໄຮ່ແລ້ວ ຊາວບ້ານຈະອາໄສຈະຢູ່ເຮືອນແຫຼະ ຢູ່ບ້ານແລ້ວ ເຂົາເຈົ້າກໍບໍ່ໄດ້ຄ່ອຍໄປໄຮ່ໄປສວນແລ້ວ. ຫຼັກໆກໍຄືຟັດເຂົ້າ ຫຼັງຈາກເອົາເຂົ້າມາແລ້ວຟັດເຂົ້ານະ ກິດຈະກຳຂອງຍາມແລງໆ ຫຼືກາງເວັນ. ນອກນັ້ນແລ້ວກໍມີການ ເຂົາເຈົ້າເຮັດຮີດຄອງປະເພນີນະ. ມື້ນີ້ບໍ່ຮູ້ວ່າເຂົາຈ້ຳເຜີເດີ ອາດຈະເປັນຈ້ຳຜີປະມານນີ້ນະ ແລ້ວກໍຈະຈ້ຳຜີໄປເລີຍ ຂ້ອຍກໍຍັງບໍ່ຈັກເລີຍ. ດຽວບ່າວສີຫອມຊິພາໄປສຶກສາໄປນຳກັນເລີຍທຸກຄົນ. ຫຼັງຈາກກັນຮູດເຂົ້າມາແລ້ວນັ້ນ ຟັດບາດ ມີແຕ່ຟັດກັບຟັດເດ້ບາດ ຟັດເອົາ ຂັ້ນຕອນເອົາເຂົ້າລີບອອກນະ. ແລ້ວ ແລ້ວຮູດເຂົ້າໄຮ່ເນາະ. ແລ້ວ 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 ແລ້ວ. ບັດນີ້ນະ ມີແຕ່ຟັດເອົາບາດນີ້ ຟັດລະຕາກແດດ ຕຽງພວກໂຄນຳແນ່. ໂອ້ ຫຼັງຈາກຮູດມາແລ້ວ ລາວຟັດແລ້ວລະໄດ໋ ນີ້ລາວ ອັນນີ້ຫັ້ນ ລາວເຄິ່ງແລ້ວ ລາວຟັດແຫ້ງແລ້ວ ຕາກແຫ້ງ. ທຸກໆມື້ລາວຈະເອົາມາຕາກໄວ້ຢູ່ທີ່ຊານໂຕນີ້ແຫຼະ ນີ້ ຕາກຢູ່ຊານນີ້ເພື່ອໃຫ້ມັນແຫ້ງ ແຫ້ງແລ້ວຈະເອົາໄວ້ຢູ່ເນີເຮືອນ ຕາກແຫ້ງແລ້ວຈະນຳໄປຕຳ ຫຼື ສີປະມານນີ້ນະທຸກຄົນນະ. ອັນນີ້ກໍຄືບັນຍາກາດໃນຍາມແລງໆ ເພາະວ່າຕາກແດດໝົດມື້ແລ້ວ ເຂົ້າມັນກໍແຫ້ງແລ້ວ ກໍເລີຍຟັດ ຟັດແລ້ວເອົາເຮົາກະເປົາ ເອົາເຮົາກະສອບໄວ້ນະ ເພື່ອຊິນຳໄປສີ ຫຼື ໄປຕຳ ເປັນຂັ້ນຕອນທີ່ເຄີຍຈະໄດ້ກິນລະ. ໂດນແຕ່ແລກກີ້ ຮະ ເອົາໄປເຊີນເຮັດລະໂຄບໍ່? ຕາກະທ່ວງ ຕາໂຣບັດ. ໂອ້ ຄຸນໄດທຸກຄົນເອີຍ. ນ້ອງນ້ອຍ ອາຍຸພຽງແຕ່ 5-6 ປີນະ ແບະຟືນມາແລ້ວ ຊອຍແມ່. ອັນນັ້ນກໍແມ່ນບໍ່ຂອງເຈົ້າ? ຮະ ຕະເກີນກີ້ ຂອງເຈົ້າມີແຕ່ມັດດຽວນີ້. ແບະເມືອໄກບໍ່? ເຢິງ ປະແລະດົງ ປະແລະດົງ. ໂອ້ ອັນນີ້ເຊົາເມີຍ ຮູ້ຕັ້ງແນ່ ນ້ອງນ້ອຍເພິ່ນແບະ ອັນນີ້ລັກໂຫ ອັນນີ້ເອົາມືເຮັດສວນຜັກນະ ເຮັດສວນຜັກແຄມເຮືອນນະ ເພາະວ່າກຽມສະບຽງອາຫານໄວ້ກິນຍາມມາໜ້າແລ້ງ ເພາະວ່າຮູດເຂົ້າໄຮ່ມາແລ້ວກໍບໍ່ໄດ້ເຮັດເພີ່ມ ມີແຕ່ພໍ່ແມ່ກໍລົງສວນ ເຮັດສວນ ປູກຜັກ ປູກໝາກຂິດໝາກເຂືອ ປະມານນີ້ນະ ຄືເຮືອນເພື່ອເຮືອນມັນທຸກຄົນນະ. ຕັກນ້ຳບໍ່? ຮະ ນີ້ຊື່ເຮືອນ ປະແລະດົງ ຢູ່ນີ້ ໄປເຄີນີ້. ໂອ້ ຕັກເສື້ອກະຕຸກແລ້ວກໍອັດໃນນີ້. ນ້ຳໃສຈະເປັນນ້ຳລິນເບິດນະທຸກຄົນນະ. ນ້ຳລິນໂຕນີ້ຕໍ່ມາບໍ່ໄດ້ເຄີໄດ້ ປະມານຢູ່ 4 ຫຼັກ ຫຼື 5 ຫຼັກ 4 ກິໂລແມັດ ຫຼື 5 ກິໂລແມັດ ເພື່ອຊິມາຮອດຈຸດນີ້ໄດ້ນະ. ແຕ່ວ່າຊ່ວງນີ້ນ້ຳກະແຫ້ງ ເນື່ອງຈາກວ່າຝົນຫາກະເຊົາຕົກນະ ເຊົາຕົກລະຫວ່າງມື້ໜຶ່ງສອງມື້ແລ້ວ ນ້ຳກໍເລີຍແຫ້ງ. ຖ້າວ່າມັນແດດຮອດຍາມເດືອນ 4 ເດືອນ 5 ນີ້ ນ້ຳຢູ່ບ່ອນນີ້ຈະແຫ້ງນະ. ຫຼັງຈາກນັ້ນຊາວບ້ານຈະໄປຕັກເອົານ້ຳຫ້ວຍນ້ອຍໆ ທີ່ວ່າຢູ່ເທິງບ້ານນະ. ຍາມເດືອນ 4 ເດືອນ 5 ຊາວບ້ານຈະໄປຕັກເອົານ້ຳຢູ່ນຳແມ່ນ້ຳຫ້ວຍໂຕໄຫຼຜ່າກາງບ້ານນີ້ ພຸ້ນ ເຂົາເຈົ້າຈະຕັກເອົາຢູ່ແຕ່ເທິງພຸ້ນນະທຸກຄົນນະ ຕັກເອົາຢູ່ບ່ອນເທິງໆພຸ້ນ. ແລະ ບ້ານນີ້ຈະເປັນອີກບ້ານໜຶ່ງທີ່ວ່າມີສາຍນ້ຳນີ້ໄຫຼຜ່າກາງບ້ານເລີຍ. ເບື້ອງນັ້ນກໍເປັນຟາກ ເບື້ອງນັ້ນ ຟາກເບື້ອງນັ້ນກໍເປັນບ້ານນະ ແລ້ວກໍຟາກທາງເບື້ອງນີ້ກໍເປັນບ້ານຄືກັນ. ບ້ານນີ້ເປັນບ້ານທີ່ວ່າເຍີະນະ 57 ຫຼັງຄາເຮືອນທຸກຄົນນະ. ແລະ ແບ່ງອອກເປັນຢູ່ສາມຂຸມ ທີ່ວ່າຂຶ້ນກັບບ້ານດຽວ. ຂຸມທີໜຶ່ງກໍຄືຂຸມບ້ານນາ, ຂຸມທີສອງຄືຂຸມບ້ານຫຼັງກົນ, ຂຸມທີສາມຄືຂຸມບ້ານວັງໂມງນະ. ທັງໝົດກໍຕົກຢູ່ປະມານ 74 ຫຼັງຄາເຮືອນນະ, ແຕ່ວ່າສະເພາະຂຸມບ້ານນານີ້ 57 ຫຼັງຄານະ. ວິດຍາມໄຮ່ປຶບ ຊາວບ້ານຈະປ່ອຍງົວປ່ອຍຄວາຍ ຫາກິນຕາມກາງບ້ານ ໄປຫາກິນຕາມປ່າຕາມດົງເດ້. ງົວນີ້ມີແຕ່ໂຕຕຸ້ຍໆເລີຍ. ສ່ວນຫຼາຍເຂົາເຈົ້າຈະເອົາເກີມາໃຫ້ມັນກິນນະ. ນີ້ ໂຕນີ້ໂຕເຖິກນີ້ກໍຕຸ້ຍໆ ມີແຕ່ໂຕຮູໆນະ. ງົວແຖວນີ້ມັນເຄີຍກິນເກີວະ ມັນເຄີຍກິນເກີກໍເລີຍຮູ້ນະ. ຖ້າວ່າໄປເຫັນຢູ່ປ່າຢູ່ດົງລະເອີ້ນມັນເຮີເຮີນີ້ ມັນກໍຈະແລ່ນມາຫາເຈົ້າຂອງແຊວໆເລີຍ ເນື່ອງຈາກວ່າມັນເຄີຍກິນເກີນະ. ລັກສະນະເຮືອນຊານບ້ານຊ່ອງແຖວນີ້ກໍເປັນບ້ານທີ່ເກົ່າແກ່ຫຼາຍເຕີບ ແລ້ວກໍມີຮູ້ວ່າປະມານຢູ່ 30 ປີນະ ທີ່ວ່າຊາວບ້ານມາຕັ້ງຖິ່ນຖານຢູ່ເດີເຂດນີ້ນະ. ສັງເກດເຫັນຕົ້ນພ້າວນະທຸກຄົນ, ຕົ້ນພ້າວນີ້ກໍເຍີະແລ້ວ ຫຼາຍຟ້າຫຼາຍປີແລ້ວ. ມາແຕ່ໄຮ່ ແລ້ວແລ້ວບໍ່ ຮູດເຂົ້າໄຮ່ນະ? ຮະ ແລ້ວແລ້ວ ຟັດບາດນີ້ເນາະ. ອັນນີ້ເປັນເຂົ້າລີບແລ້ວນີ້ ຟັດຊະນີ້ເຂົ້າລີບເນາະ. ເອົາ ສອງຄົນພາກັນຟັດ. ອັນນັ້ນນະຍັງເປັນກ້າງຢູ່ໄດ໋ ໂຕນີ້ຍັງເປັນກ້າງຢູ່. ເອັດເລີ ຕານະອັນໃດ ຕີນແອ່ນບໍ່ ໜຶ່ງແງະກັນນະ ຕານະ. ໄປ. ອໍ ຊິນຳໄປເຢບໄດ້ ເພິ່ນຍັງຊິໄປເຢບ ເຢບເສື້ອກະດົງຟັດນີ້ບໍ່? ຕີນຕັງໃນ. ເອີ. ອໍ ເຢບເສື້ອນີ້ ເພື່ອໃຫ້ມັນຫຼົ່ນນະ ເພື່ອໃຫ້ກ້າງ ເພື່ອໃຫ້ມັນຫຼົ່ນເນາະນະ ຫຼົ່ນອອກຕະກ້າງມານີ້ ໃຫ້ມັນເປັນເຂົ້າເມັດນີ້. ນີ້ ໂຕນີ້ບໍ່ທັນເຕະ ໂຕນັ້ນຄືຫຼົ່ນແລ້ວ ໂຕນັ້ນນະ. ນີ້ ໂຕນີ້ຈະຫຼົ່ນແລ້ວໄດ໋ທຸກຄົນເອີຍ. ທີ່ທ່ານຜູ້ຊົມເຫັນ ໂຕນີ້ຫຼົ່ນແລ້ວ ເປັນເຂົ້າມາແລ້ວໂຕນີ້. ຕຽງຄໍນຳແນ່. ເອີ. ໂອ້ ຕາກແຫ້ງລຽບຮ້ອຍແລ້ວທ່ານຜູ້ຊົມເອີຍ ຕາກແຫ້ງແລ້ວຟັດເປັນເຂົ້າ ຂັ້ນຕອງເອົາແຕ່ເຂົ້າມາແລ້ວນີ້ ເຂົ້າລີບນີ້ອອກໝົດແລ້ວ. ເຮືອນດຽວບໍ່ ສອງຄົນນີ້ ໝູ່ດົງນະ. ເອີ. ນີ້ ເອົາ ອັນນີ້ຄືເລີຍ ມີຫຼາຍເຂົ້າອັນນີ້ ປົ່ນນະ. ເອີ ເຂົ້າປົ່ນບໍ່? ໂຕນີ້ຊິເມັດມັນກະດຳບໍ່ນີ້ນະ? ກຸ້ມບໍ່? ອອກກາວນະ. ໂອ້ ຂາວເດ້. ຂາວບໍ່? ເອີ ບັດເປິມາບັດດຳເນາະ. ເຖິງວ່າເປິດຳໆ ອັນນີ້ເວລາເຮົາຕຳນະ ເມັດມັນຈະເປັນຂາວໆເດ້ ເປັນສີຂາວເດ້ ເມັດເຂົ້າສານນະ. ເອີ ໂດຍໂຕນີ້ດອກກັນນະ ໂດຍໃນ ໂດຍດຳ ໂດຍດຳກາ. ໂດຍດຳກາ. ໂອ້ ດຳກາແປວ່າ ອັນພາສາລາວກໍຄືເຂົ້າກາດຳ ປະມານນີ້ນະ ເຂົ້າກາດຳ. ຫຼັງຈາກເຮັດແລ້ວແລ້ວນະ ແລ້ວຫຼັງຈາກເສັດສິ້ນການເຮັດໄຮ່ ການຮູດເຂົ້າແລ້ວ ເລື່ອງເກັບກ່ຽວເຂົ້າໄຮ່ ບາດນີ້ມາຮອດເຮືອນນີ້ກະ ອັນເອື້ອຍນ້ອງຍິງເຮົານີ້ກະມີແຕ່ເຮັດໜ້າທີ່ຂອງເຂົາເຈົ້າ ກະຄືຕາກເຂົ້າ ເຄິ່ງເຂົ້າ ຟັດເຂົ້າ ຂັ້ນຕອນເອົາແຕ່ເຂົ້າມານະ ແລ້ວເອົາໄປຕຳໄປສີນະ. ນອກຈາກຫັ້ນແລ້ວ ຈາກຫັ້ນແລ້ວກະຄືທຸກຄົນສັງເກດເຫັນ ເບິ່ງໜ້າບ່າວສີຫອມ ຈະເປັນໂຊນຜັກນະ ຜູ້ເລີ່ມເຮັດໂຊນຜັກ ປູກຜັກ ປູກເຄື່ອງປູກຂອງຝັງ ມາໂທມາແຕງນະ. ອັນນີ້ຄືໜ້າເວກຂອງເອື້ອຍນ້ອງຍິງເຮົາ. ເອົາ ໃກ້ກໍພໍໃກ້ເນາະ ເອົາ ໄລ່ ພາທ່ານຜູ້ຊົມຂຶ້ນມາເບິ່ງ. ໂອ້ ອັນນີ້ເຂົ້າໂຕນີ້ຕ່າງຫາກເດ້ໂຕນີ້ ຕ່າງຫາກນະ. ເອີ ເຂົ້າເພິ່ນເລີນີ້ ອາຕູດ ອາຕູດ. ເອີ. ໂອ້ ມີເຂົ້າອາຕູດເດ້. ເອີ ແຊບ ເອີ ກິນອັນນັ້ນ. ອັນເວລາຕຳນະ ເມັດມັນເປັນເລີນີ້. ກະຊາວຕົກລົງ ສີແດງໆເນາະ. ເອີ ສີແດງໆ ລາຍໆ. ໂອ້ ເວລາຕຳມາເປັນເຂົ້າສານແລ້ວຊິເປັນແດງໆ ລາຍໆນະ. ມື້ເລີເຫັນເຂົາເຈົ້າຕຳ ບ່າວສີຫອມຊິມາຣີວິວໃຫ້ເບິ່ງວ່າເຂົ້ານີ້ເຂົາເຈົ້າວ່າຫອມ ທັງຫອມທັງແຊບໄດ໋. ເພາະວ່າມີວິຕາມິນສູງນະ ໜຶ່ງມາກໍເຮົາຕຳເອົາ ວິຕາມິນມັນກໍມີເສຍຫາຍຫຼາຍ. ແລ້ວຮູດເຂົ້າເນາະ. ແລ້ວ ໄດ້ຈັກເປົາປີນີ້? ສອງເປົານີ້. ເອົ້າ ເພິ່ນໄດ້ໜ້ອຍກວ່າແຫຼະ ກວ່າສອງເປົານະ. ເປົາໜຶ່ງ. ສ່ວນຫຼາຍນີ້ ຊຸມເພິ່ນມີເຍອະກ້າບໍ່ໄດ້ວ່າໄດ້ຫຼາຍນະ ຍົກຕົວຢ່າງວ່າຄືວ່າໄດ້ໂງ່ໄດ້ຄວາຍຫຼາຍນີ້ ຊຸມເພິ່ນນະ ຕອບມາວ່າສອງໂຕນະ ປະມານນີ້ແຫຼະ. ເຂົ້າກໍຄ້າຍໆຄືກັນ ມີແຕ່ວ່າສອງເປົາ. ສອງເປົາຫຼື ເອົາ ສອງເປົາກໍສອງ ອັນນະ ຄືທຸກຄົນຮູ້ຈັກນຳກັນນະ ເພາະວ່າຈິນຕະນາການຂອງພີ່ນ້ອງຊົນເຜົ່າບຣູເຮົານີ້ ເຂົາເຈົ້າມີກ້າເວົ້າເດ້ ສ່ວນຫຼາຍກໍຍັງອາຍຫຼາຍ ມີກ້າສະແດງອອກມາ ເນື່ອງຈາກວ່າເຂົາເຈົ້າຊິນເຄີຍແລ້ວ ຢ້ານເຮົາຮູ້ຈັກວ່າເຮົານີ້ມີເຂົ້າຫຼາຍບໍ່ ງົວຄວາຍຫຼາຍນະ ເຂົາເຈົ້າຈະມີເວົ້າເດ້. ເວົ້າແຕ່ເປົາໜຶ່ງສອງເປົາ ຄັນວ່າລ້ຽງໄກ່ກະໂຕໜຶ່ງສອງໂຕ ປະມານນີ້ນະ. ໂອ້ ໝໍ້ນ້ອຍນີ້ໄປເຊື່ອໂດນຟືນເຮີ້ຍ. ເລິກຢູ່ແຫຼະກີ້ແກ. ໂອ້ ເພິ່ນໜາວເດ້ ກຳລັງເລີ່ມດັງໄຟຟິງແລ້ວ. ນີ້ ຕຳເຂົ້າຍາມແລງແລ້ວ. ມັນເຮລົງກໍໄກ່ກິນ ໄກ່ຕົວເອງບໍ່ນີ້ ຕົວເບິ່ມ. ໂດຍ ໂຕນີ້ນະ. ໂຕເຈີ ອັນນີ້ຄືບັນຍາກາດຍາມແລງໆນະ ເວລາຕອນນີ້ກໍ 16 ໂມງປາຍໆ ທຸກຄົນເນາະ 17 ໂມງຫຍັງແລ້ວ ແລະ ບັນຍາກາດຍາມຄ່ຳໆນະ ຊາວບ້ານກຳລັງເລີ່ມເຮັດຢູ່ເຮັດກິນ ດັງໄຟໜຶ້ງເຂົ້າໜຶ້ງນ້ຳນະ. ໂອ້ ອອກມາແຕ່ເລີນັ້ນ ຮະ ມາແຕ່ເອົາຄືນນີ້. ໄກບໍ່ ໄປເອົາໄກບໍ່? ໄກລູກເອີ ນີ້ແຄມນານີ້. ແຄມນານີ້. ອອກເສື້ອກັບຜ້ານີ້ເນາະ. ນີ້ ອັນ ເຂົາເຈົ້າສະບາຍໄດ້ອອກເສື້ອນີ້ມາເລີຍ ສະແດງວ່າການຖ່ວງນ້ຳໜັກນີ້ເຕັມແຮງທັງສອງເບື້ອງນະ. ເພາະວ່າເບື້ອງບ່າເບື້ອງຊ້າຍເບື້ອງຂວານີ້ຮັບນ້ຳໜັກ ຖ່າຍເລີຍ. ຖ່າຍ ເອີຍ ເນາະ ບ່າເບື້ອງຊ້າຍເບື້ອງຂວານີ້ຮັບນ້ຳໜັກສ່ຳດຽວນະ ເພື່ອສະດວກສະບາຍໃນການຍ່າງອີກ. ໜັກບໍ່? ໜັກ. ໜັກເນາະ. ໜັກເອີຍນ້ອງເອີຍ. ເມື່ອຍເອີຍນ້ອງເອີຍ. ກໍມີໜັກ ເພາະວ່າເຮົາມັນຊິນເຄີຍເດ້ ເຄີຍແລ້ວເນາະ. ເຄີຍແລ້ວ. ເຄີຍແລ້ວ ເຄີຍແລ້ວ. ນີ້ທຸກຄົນເດ້ ທຸກໆຄົນຈະໄປເອົາຟືນມາແບບນີ້ ຖ້າວ່າຜູ້ເລີໄດ້ລົດໄຖກໍໃຊ້ລົດໄຖ. ບາງຄົນກໍໃຊ້ລົດຈັກ. ໂອ້ ຄັນໄດ້ລົດໄຖຊິໃຊ້ລົດໄຖ. ລົດໄຖກໍມີໄດ້ ລົດຈັກກໍມີໄດ້. ອອກເອົາເນາະ. ເຄີຍເລີຍເດ້. ໂອເຄ. ອັນລູກເພີກໍມີໄດ້. ຮະ? ລູກເພີເຮົາກໍມີໄດ້. ມີໄດ້ລູກເພີ. ມີໄດ້. ລູກເຮົາເປັນພໍ່ຮ້າງມັນເຫິງແລ້ວ. ເຫິງແລ້ວ. ເຕັມແລ້ວ. ເອົ້າ. ເປັນພໍ່ຮ້າງແຕ່ເຫິງແລ້ວລູກຊາຍເຈົ້ານະ. ເປັນພໍ່ຮ້າງແຕ່ເຫິງແລ້ວ 2-3 ປີນີ້ແລ້ວ. ກໍເລີຍ ຄັນໄດ້ລູກເພີນີ້ ລູກເພີລະຫາຟືນເຮີນີ້. ຮັບເຮົາອອງຟືນນີ້. ຄັນໄດ້ລູກເພີ ລູກເພີອອງ. ໄດ້ລູກເພີຈະແມ່ເຈົ້ານີ້. ອັນຖ້າວ່າຜູ້ເລີມີລູກເພີ ໄດ້ລູກເພີມາເຮືອນ ແຕ່ງລູກເພີມາເຮືອນແຫຼະ ລູກເພີຈະຮັບພາລະແທນແມ່ຍ່ານະ. ແມ່ນແລ້ວ. ແມ່ຍ່ານີ້ພຽງແຕ່ວ່າແບ່ງເບົາລະ ເອົາລ້ຽງຫຼານຢູ່ເຮືອນ. ດັງໄຟ ດັງຫຍັງເຮັດໄດ້ກະເຮັດກິນຖ້າລູກເພີລູກຊາຍມາແຕ່ໄປເຮັດວຽກ ຫຼືວ່າເອົາຫຼານຖ້າຢູ່ເຮືອນປະມານນີ້ນະ. ແມ່ນແລ້ວ. ຖ້າວ່າຜູ້ເລີມີໄດ້ລູກເພີກໍຄືທຸກຄົນໄດ້ເຫັນນະ ແມ່ຍ່ານີ້ຕ້ອງໄດ້ອອກແຮງງານໜັກ. ໄມ່ໄດ້ລູກເພີນ້ອງເອີຍ. ລາວໄດ້ຮັບພາລະ ໄດ້ຮັບພາລະແທນນີ້ ໄປຫາໂລຫາຟືນມາເດ້. ນີ້ຄືໜ້າວຽກຂອງແມ່ຍິງ ຂອງເຜົ່າບຣູເຮົາໃນນີ້ເດ້. ເຂົາເຈົ້າເຄີຍ ຕຳເຂົ້າກັບແມ່ເຖົ້າຫັ້ນ ທັງຕຳເຂົ້າທັງຫາໂລຫາຟືນເລີຍເນາະ. ຕຳເຂົ້າເຊີມີແລ້ວໂຮງສີຫັ້ນ. ສີຈະຫັ້ນ ມີໂຮງສີແລ້ວໄຄແດ່ ຊັ້ນມີໄດ້ຕຳ. ແມ່ນລະ. ແຕ່ວ່າຍັງໄດ້ຫາຟືນນີ້ ໂຮງສີ ລະ ໂອ້ຍ ແມ່ເຖົ້ານີ້ຈົນຊິຕາຍແລ້ວ. ໂອ້ຍ ແມ່ຕາຍມັນເຄີຍເລີຍເດ້. ໂອ້ ເຄີຍກໍຕາຍ ໂອ້ຍ ເຮັດໄຮ່ເດ້. ເຮັດຕ່າງລູກເຜີເນາະ ເຮັດສວນເດ້. ຄັນມີລູກເຜີນີ້ແຕ່ງແກ່ນຍະເນາະ. ເປັນຜູ້ຫາ ມີແຕ່ຜູ້ດຽວເດ້ລູກຜູ້ຊາຍເຮົາ. ມີແຕ່ຜູ້ດຽວລູກຊາຍ. ຜູ້ດຽວເຕັມເນີ້ຍ. ຜູ້ຍິງສອງ ໝົດເອົາຜົວແລ້ວ. ນີ້ ຜູ້ຍິງແລ້ວສອງຄົນລູກເຈົ້ານະ. ສອງຄົນ ຫາເມືອເຮືອນຜົວໝົດ. ໝົດ ເມືອເຮືອນຜົວບ້ານເລີຍຫະ. ບ້ານນີ້ ນີ້ເພິ່ນເຮືອນແຟນເດ້ລູກ. ອໍ ເອົາຜົວຢູ່ນີ້ ບ້ານພູຫອມລະລູກເຮົາ. ບ້ານ ໄປເອົາຢູ່ບ້ານພູຫອມຜູ້ໜຶ່ງ. ເອົາຜົວຢູ່ບ້ານນີ້ຜູ້ໜຶ່ງ. ໂດຍ ຂອບໃຈຫຼາຍໆ ບ້ານສວນ. ໂອ້ ສານເພີເຈົ້າ ສານອາລົມບໍ່? ໂອ້ ເບິ່ງ ຂໍອະນຸຍາດຂຶ້ນເບິ່ງກ່ອນ. ພໍ່ເຖົ້ານີ້ມີສີໄມ້ລາຍມືເດ້. ນີ້ ອັນນີ້ແມ່ທ່ານເອົາເຮົາໄວ້ນີ້ເນາະ ແມ່ທ່ານແຫ້ງຄັກປານເລີນີ້. ເຈົ້າ ເຈົ້າ ເຈົ້າ. ເຮັດຮ່າງຕະໄວ້ຢູ່ນີ້ເລີຍ. ເຈົ້າ. ເຫດຜົນກໍຄືມີເຮືອໄກ່ຂຶ້ນມານະ ມັນສູງເນາະ. ເຈົ້າ ເຈົ້າ. ໂອ້ ອັນນີ້ນີ້ຫວາຍເດ້ນີ້ເນາະ. ເຈົ້າ ເຈົ້າ ເຈົ້າ. ໂຕເຈົ້າເຮັດນີ້. ເຮັດໃຫ້ມັນຫວາຍຕະເລິກ. ອັນ ຫວາຍຕະເລິກ ຫວາຍຕະເລິກ. ເຈົ້າ. ໂອ້ ອັນນີ້ຄືຂັ້ນຕອນການສານ ສານອາລົມທີ່ທຸກຄົນເຄີຍເຫັນໃນວິດີໂອຜ່ານໆມານະ. ເຈົ້າ. ທີ່ວ່າຊາວບ້ານເພິ່ນຂັດອັນເສື້ອແອວໄປໄຮ່ໄປສວນນັ້ນ. ເຈົ້າ. ອັນນີ້ແຫຼະ ຂັ້ນຕອນເພິ່ນສານທຳອິດອັນນີ້ນະ. ເຈົ້າ. ສານຂາຍບໍ່ ຫຼືໃຊ້ເອງ? ໃຊ້ເອງ ຢາກໃຊ້ເອງ. ໂອ້ ສານໃຊ້ເອງເນາະ. ພໍຫາງພໍມານີ້ຢາກໃຫ້ມັນມັນ. ທ່ານຢ່າເຮັດອີກຫຼາຍເທື່ອນະ. ເອົາຫວາຍນີ້ມັນທີ່ສຸດແລ້ວ. ມັນ ໄດ້ຮອດ 3 ປີ 3 ປີ 4 ປີໄປແລ້ວ. ອັນເຊົາໃຊ້ແລ້ວກໍຍ່າງຄາໄວ້. ເຈົ້າ. ຍ່າງຄາໄວ້ກໍມັນນະ. ເຈົ້າ ເຈົ້າ ເຈົ້າ. ນີ້ຄືສີໄມ້ລາຍມືຂອງເຜົ່າບຣູເຮົາ ບໍ່ທຳມະດາເດ້. ສານເພິ່ນເລີຍເດ້ ເຈົ້າເປັນຫຼາຍຢ່າງ ຕິບເຂົ້າກໍສານເປັນບໍ່? ເປັນຢູ່. ກະຢ່າງພ້ອມ. ກະຢ່າງພ້ອມ. ໂອ້ ທຸກຢ່າງເຮັດເອງເລີຍ ກະດົງຟັດ ກະດົງຟັດໄດ້ ກະດົງຟັດ ກະດົງເຄິ່ງເຮັດເອງໝົດ. ເຮັດເອງ. ນະ ເນາະ ສະບາຍ ບໍ່ຕ້ອງຊື້ເພີ່ມ ໃຊ້ແບບຊີວິດພໍພຽງເລີຍ. ເພາະວ່າພໍ່ຮຽນແຕ່ນ້ອຍໆ ພໍ່ສອນ ພໍ່ວ່າ ເຮັດນຳພໍ່. ເຈົ້າຕ້ອງເຮັດ. ມີເງິນນະ ເຈົ້າເຮັດໄດ້ແລ້ວ ເຈົ້າຊື້ ຄັນເຈົ້າມີເງິນ. ຄັນເຈົ້າບໍ່ມີເງິນຫັ້ນເດ້ ເພິ່ນໃຫ້ວ່າເຮັດເອົາ ເຮັດເອົາເນາະ. ແນວນັ້ນ. ພໍ່ບອກຕະກີ້. ເຮົາລະນຳຄວາມເພິ່ນນັ້ນ. ໂດຍ ໂອ້ ດີ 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 ດີແລະຊົມເຊີຍ ໃຊ້ຜະລິດເອງ ໃຊ້ເອງ. ເຈົ້າ. ເອົາ ອັນນີ້ນີ້ ພີເລີນີ້ ກະຖັງໃສ່ນ້ຳ ອັນນັ້ນແຕ່ປາງສົງຄາມ. ອັນນີ້ຫັ້ນໃດ ບັງມິນເດ້ ບັງຫັ້ນເລີຍ ໂອ້ຍ ກະບັງມິນ ພໍເຮັດເອົານີ້ກໍໄດ້. ເອີ້ນວ່າມິນດາບ ມິນດາບ ມິນອັນນັ້ນ ມິນບັກໃຫຍ່ນະ. ເຄື່ອງເສດເຫຼືອແຕ່ສົງຄາມບໍ່ໄດ້ນີ້ເດ້. ເຄື່ອງແຕ່ສົງຄາມ. ເອົານ້ຳມາໃສ່ນີ້ບາດນີ້. ເອົານ້ຳມາ ຖັງນ້ຳໃສ່ນີ້. ນ້ຳມາໃສ່ນີ້ກໍອັດໄວ້ ມີເຮືອຂີ້ເຫຍື້ອ ມີເຮືອມົດແມງລົງ. ແມ່ນແລ້ວ. ເຮັດເອງອັນນີ້ເນາະ ຝາອັດນີ້ເຮັດເອງບາດນີ້. ຝາມັນ ເອົາຝາຫວຽດນັ້ນ. ຫາພໍດີກັນເປະເລີຍເດ້. ອັນນີ້ກໍແມ່ນເຄື່ອງສົງຄາມໄດ໋ນີ້. ເຄື່ອງສົງຄາມ ບັງຈອງອັນນີ້ ບັງຈອງ ເປັນໂຍມ. ໂຍມ ທ່ານຜູ້ຊົມ ເປັນໂຍມ. ໂຍມສົດບໍ່ທັນ. ຂ້ອຍຫາກໍມາເຫັນຢູ່ພື້ນທີ່ບ້ານນີ້ແຫຼະ ຫຼາຍທີ່ສຸດນະ. ເຈົ້າ ບ້ານຊົນເຜົ່າບຣູເຮົານີ້ຍັງຫຼາຍ ວັດຖຸບູຮານນະ ທີ່ວ່າຕົກຄ້າງມາແຕ່ປາງສົງຄາມ. ນີ້ກໍພໍ່ເຮັດເອງ ພໍ່ ແລ້ວ ຕີໝໍ້ຕີຄຸນີ້ໄດ້ໝົດ. ໂອ້ ເຈົ້ານີ້ເປັນຫຼາຍຢ່າງເນາະ. ພໍ່ຕີເອົາ ຕີຄຸນີ້ລະ ພໍ່ໄປຮຽນນຳຍາຄູທິບ ວັງມະຫັງ ວັງຫັ້ນໄດ໋. ໂອ້ ໄປຮຽນນຳ ໄປຮຽນນຳເຂົາເຈົ້າ. ເບິ່ງເພິ່ນຕັດ ເພິ່ນອັນນັ້ນ ແຫກຫັ້ນ. ກໍເລີຍໄດ້ມາເຮັດເປັນຄຸອັນນີ້ ເລີຍມາເຮັດ. ນຳເອົາໂຍມມາແຕ່ສິ່ງເສດເຫຼືອ ມາແຕ່ບັງເຈາະບັງຈອງ ແລ້ວເອົາມາຜະລິດເປັນຄຸ ເປັນໝໍ້ນີ້ເດ້ທຸກຄົນເດ້. ເຄື່ອງສົງຄາມນີ້ມັນມັນເດ້ລູກເອີຍ. ບັງນີ້ໂຍມສົດເດ້. ໂຍມສົດແລ້ວ. ເຮືອນເຈົ້ານີ້ມີແຕ່ໃຊ້ໄຟຟ້າເນາະ. ບໍ່ ບໍ່ມີເງິນແນ່. ນີ້ເຈົ້າໃຊ້ອັນນີ້ ໃຊ້ອັນນີ້. ໃຊ້ແສງຕາເວັນນີ້ ໂຊລາເຊວ ແຜ່ນແສງຕາເວັນ. ໂອ້ ໂອເຄ ໂອເຄ ຂອບໃຈເດີພໍ່ເດີ. ເຈົ້າ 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 ເຈົ້າ. ການດຳລົງຊີວິດຢູ່ບ້ານນອກບ້ານນາເຮົານີ້ ມັນກໍໄດ້ມີຄວາມທຸກໃຈເດີທຸກຄົນ ຄືຄວາມສຸກລ້ວນໆນະ. ຢ່າໄດ້ເຜີ ນົກຢ່າງວ່າຄືຜະລິດ ຜະລິດເອງກໍຄືອັນວັດຖຸອຸປະກອນທີ່ວ່າເຮົາໄປໄຮ່ໄປສວນ ການນຳໃຊ້ສິ່ງຕ່າງໆຢູ່ໃນເຮືອນນະ ທຸກຢ່າງພໍ່ເພິ່ນຜະລິດເອົາເອງເບິດ ນັບແຕ່ຄຸ ນັບແຕ່ໝໍ້ ໝໍ້ທີ່ໃຊ້ຕັກນ້ຳຂັງນ້ຳ ພວກລາວກໍຕີເອົາ ນັບເອົາ ເອົາໂຍມທີ່ວ່າສິ່ງເຫຼືອມາແຕ່ປາງສົງຄາມຫັ້ນນະ ເອົາມາຕີເປັນຜະລິດເປັນວັດຖຸອຸປະກອນຮັບໃຊ້ໃນຄົວເຮືອນນະ. ຄຸລາວກໍໃຊ້ເອງ ກະດົງຟັດ ກະດົງເຄິງ ອະເລາະອະໂລມໄປເລີຍ ລາວສານເອົາເອງໝົດ ກະຍັງກະເປັນ. ຖືວ່າສີໄມ້ລາຍມືຂອງເຜົ່າບຣູເຮົານີ້ຍັງສືບທອດມາຕັ້ງແຕ່ເຊັ່ນປູ່ຍ່າຕາຍາຍມາຮອດຍຸກປັດຈຸບັນກໍຍັງມີຫຼາຍເດ້ທຸກຄົນນະ. ຢູ່ບ້ານນີ້ຖ້າວ່າຜູ້ໃດມາຮອດເຂດນີ້ ຖ້າວ່າຈະໄດ້ເມືອເປັນທີ່ລະລຶກ ກະມາກະຂໍຊື້ນຳເພິ່ນ ເພິ່ນກະເຮັດເທີນະ ຈັກອັນສອງອັນ. ອັນນີ້ນີ້ຫຼາຍຄົນເນາະ ຕຳຢູ່ນີ້ເນາະ. ອັນນີ້ສະຖານທີ່ບ່ອນນີ້ຄືວ່າຫຼາຍຄົນ ມີຢູ່ສີ່ຄົກຕຳເຂົ້ານີ້ ສັງເກດເຫັນຢູ່ສີ່ຄົກນະ ສະແດງວ່າຫຼາຍໆຫຼັງຄາເຮືອນມາຕຳຢູ່ນີ້ ຕຳມາຕຳນຳກັນ. ໂອ້ ຕາຍ. ຮູດເຂົ້າແລ້ວ ແລ້ວມີແຕ່ຕຳເຂົ້າບາດນີ້ເນາະ. ນີ້ເຂົ້າໂຕນີ້ງາມເດ້ ເຂົ້າໂຕນີ້. ນີ້ເມັດປຸ້ມໆເຍີະໆ ກໍມີຂາວນະ ມັນມີເຂົ້າປົນຫຼາຍ ຄືເຂົາເຈົ້າເວົ້າແຫຼະ ມີໂຕລາຍໆແດງໆກໍມີປົນກັນ. ໂອ້ ນ້ອຍໆນີ້ກໍຕຳເຂົ້າເກັ່ງແລ້ວ. ໂອ້ ເຮືອນຫຼັງນີ້ສັງເກດເຫັນນີ້ຄືໝູ່ແລ້ວທຸກຄົນເດ້. ອັນນີ້ຈະເປັນເຮືອນທີ່ວ່າເກົ່າແກ່ແລ້ວ ເຂົາເຈົ້າມີຢູ່ແລ້ວ. ຫຼັງຈາກເຂົາເຈົ້າໄປປຸກເຮືອນໃໝ່ນະ ອັນນີ້ຈະກາຍເປັນເລົ້າເຂົ້າ ແຕ່ວ່າປັດຈຸບັນນີ້ເຂົາບໍ່ໄດ້ເຊີເຂົ້າແລ້ວ. ອັນຫຼັງຄາມຸງເພິ່ນຈະເອົາກະຟຸຍເດ້ ກະຟຸຍນ້ຳມັນ ຫຼືກະຟຸຍຢາງມາຕອຍ ແຕ່ສະໄໝແຕ່ກີ້ ຜ້າແບໆມາເປັນມຸງ. ສັງເກດເສົາເຮືອນທຸກຄົນ ເສົາເຮືອນທຸກ ເຂົາເຈົ້ານີ້ມີແຕ່ທໍ່ແປັບທັງໝົດເລີຍ. ນີ້ ເທິງໆ ແລ້ວກໍເອົາໄມ້ຕໍ່ເພື່ອເຮົາຊິບັກມັດຫັ້ນ. ໂອ້ ຖືວ່າແໜ້ນໜາຖາວອນ ອາຍຸການໃຊ້ງານລະດັບ 20 30 ປີພຸ້ນໃດ໋ນີ້. ອັນນີ້ຄືເຂົາເຈົ້າເຄີຍເຮັດແບບນີ້. ນີ້ຫຼັງໂຕນີ້ກໍຄືກັນ ແຕ່ວ່າເຂົາເຈົ້າໄມ່ໄດ້ຢູ່ແລ້ວ ແຕ່ວ່າສັງເກດເຫັນນຳໃຊ້ວັດຖຸສົງຄາມໄດ໋. ນີ້ເປັນກະບິງບູມບໍ່ ເປັນເບີແຫຼະ ອັນນີ້ນະ ຜູ້ໃດ ກະບິງບູມທັງໝົດເດ້ ສອງ ທຸກໆເສົາມີກະບິງບູມເປັນຄຳ ໂຕນີ້ເປັນເສົານີ້ ໂຕນີ້ເປັນອັນຄຳມັນ ຄາງກໍມີແຕ່ຄາງເຫຼັກທັງໝົດເລີຍ ເຂົາເຈົ້າເຮັດນີ້ ເລື່ອງແໜ້ນໜາຖາວອນຮັບປະກັນເລີຍນີ້. ໄລ່ເຈົ້ານະ ໄລ່ປົງບູນ ປົງບູນ. ໂອ້ ພາສາບຣູວ່າປົງບູນ. ເບິ່ງ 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 ຂໍເບິ່ງແດ່. ສົງໄສເປັນໝາກມັນເຜົາເດ້ນີ້. ເຮົາເອີ້ນໝາກມັນເຜົາ ຜູ້ໄທເຮົາເອີ້ນໝາກເອັນນະ. ເອົາມາແຕ່ໄຮ່ບໍ່? ໂອ້ ເດີງຈູແຕ່ສະໄດ. ຈູແຕ່ສະໄດ. ອົບຈ້າໜ່ອຍເນາະ. ອົບຈ້າ. ນີ້ ອາຫານການກິນມີແຕ່ອຶດ ຕາມຫົວໄຮ່ປາຍນາ ຕາມໂຮຕາມສວນ ເຂົາເຈົ້າປູກໄວ້ນະ. ໂອເຄທຸກຄົນ ຍ່າງເລາະບ້ານພໍຄ່າວໆກ່ອນນະ. ອັນນີ້ຄືບັນຍາກາດຍາມແລງ. ບັດນີ້ບ່າວສີຫອມຊິພາທຸກຄົນໄປສຶກສາຮີດຄອງປະເພນີທາງດ້ານການຈ້ຳຜີນະ. ໄດ້ຍິນເຂົາເຈົ້າວ່າຈ້ຳຜີ ຜີຈັກຜີພຸ້ນລະລຸ ອັນຢູ່ໃນເຄືບ້ານນີ້ແຫຼະ ຢູ່ໃນຫ້ວຍໂຕນີ້ນະ ຢູ່ຫ້ວຍໂຕນີ້ແຫຼະ. ແຕ່ຊິໄປສຶກສາວິທີນຳກັນເລີຍວ່າເຂົາເຈົ້າມີຄວາມເປັນມາເລີຍ ຈັ່ງຈ້ຳຮີດຈ້ຳຄອງໂຕນີ້ນະ. ແລ້ວແລ້ວນີ້ ເນາະ ຕຶກໃຈນັ້ນນະ ຕຶກໃຈ ຕຶກໃຈ. ໂອ້ ຈ້ຳແລ້ວແລ້ວເນາະ. ຂັ້ນຕອນກິນແລ້ວ. ຕັກຄືຜູ້ນ້ອຍເນາະ ຜູ້ລະຖ້ວຍ ຜູ້ລະຖ້ວຍ. ຖືຕິບເຂົ້າມາແຕ່ເຮືອນເລີຍ. ເຮັດຮີດນີ້ແລ້ວແຫຼະເນາະ. ຈ້ຳແລ້ວແຫຼະ. ອັນນີ້ເຂົາເອີ້ນວ່າຈ້ຳໄປເລີຍນີ້ ຈ້ຳຜີໄປເລີຍ. ຈ້ຳຜີໂປ້. ຜີໂປ້. ຢູ່ນີ້ເນາະ ຜີໂປ້ເນາະ. ຫຼາຍໆຄົນກໍມາຈ້ຳຢູ່ນີ້ບໍ່? ເຈັບເປັນອຸ່ນໆແລ້ວຈັ່ງຈ້ຳນີ້ເນາະ ແມ່ນບໍ່? ອີງຕາມ ອີງຕາມ. ເຂົ້າເລີຍ. ເຮົາເອົາໄປເລີຍມາຈ້ຳນີ້ ຈ້ຳເອົາໝູບໍ່? ໝູບໍ່ ຫຼືໄກ່ຈ້ຳນີ້? ເປັດ. ໂອ້ ເອົາເປັດຈ້ຳກໍໄດ້ເນາະ. ແຕ່ວ່າບ່າວຊິຫອມມາບໍ່ທັນນະ ມາບໍ່ທັນຂັ້ນຕອນທີ່ວ່າຈ້ຳນະ. ຂັ້ນຕອນເພິ່ນຈ້ຳກະຄ້າຍໆຄືວິດີໂອຜ່ານໆມາແຫຼະ. ອັນນີ້ເປັນໂຕເປັດ ເອົາໄປເລີຍ ຢ່າແຫຼະ. ຮະ? ໂດຍ. ເອົາ ມາແລ້ວກໍກິນນຳກັນເລີຍໄດ໋ທຸກຄົນເດີ. ມາແລ້ວກໍກິນນຳເພິ່ນ ມາເຫັນຢູ່ນະ. ອັນນີ້ຄືຈ້ຳແລ້ວ ແລ້ວເຮົາຈະກິນໄດ້ເນາະ. ແຕ່ຂັ້ນຕອນທຳອິດນີ້ ຂັ້ນຕອນເຂົາໂຄ້ນະ ເຂົາເຈົ້າໂຄ້ເປັດ ໂຄ້ໄກ່ ຫຼືໂຄ້ໝູ ໂຄ້ຫຍັງກໍຕາມທີ່ວ່າເຮັດຮີດ ກ່ຽວກັບປະເພນີຂອງເຜົ່າບຣູເຮົານີ້ ເຮົາຈະກິນກ່ອນບໍ່ໄດ້. ສ່ວນຫຼາຍເຮົາເຄີຍນະ ເຮົາເຄີຍຊອຍເທື່ອລະເລັກເທື່ອລະນ້ອຍນະ ຊອຍແກ້ມໄປນຳບາງຄົນກໍນະ. ແຕ່ວ່າເຜົ່າບຣູເຮົານີ້ກິນກ່ອນບໍ່ໄດ້ ນອກຈາກເຮົາເຮັດພິທີແລ້ວ ຈ້ຳແລ້ວເຮົາຈັ່ງມາຄ່ອຍກິນ ກິນນຳຫຼັງໄດ້ ກິນໄດ້ບາດນີ້ນະ. ເພິ່ນເລີຍເປັນໝໍຈ້ຳໄປແລ້ວ ເມືອແລ້ວ. ໂອ້ ຕາໝໍເມືອແລ້ວເນາະ. ອັນນີ້ກໍເຂົ້າໄຮ່ໃນນີ້ນະ. ກິນກັບເຂົ້າໄຮ່ ຢູ່ບ່ອນຈ້ຳຜີເດີມື້ນີ້ເດີທ່ານຜູ້ຊົມ. ເປັນອາຫານແລງນະ ເພາະວ່າ 16 ໂມງປາຍ ເລີ່ມ 17 ໂມງລະ. ອັນຈຸເດັກນ້ອຍໄປກິນຢູ່ເຊີຊ່າງ. ຮະ? ຖືເມືອເລີຍບໍ່? ອັນນັ້ນກິນມີເໝິດນີ້ ເປັນເບີເຕາະເບີຕອງ ເອົາເມືອເຮືອນບໍ່ໄດ້ເລີຍເນາະ. ບໍ່ໄດ້ ຄະລຳເນາະ. ແຕ່ວ່າຈ້ຳແລ້ວແຫຼະ ອັນເຈັບອັນໄຂ້ລະປະຢູ່ນີ້ ມີເມືອນຳ. ອັນນີ້ຄືຄວາມເຊື່ອເດີທຸກຄົນເນາະ ຄວາມເຊື່ອຖືນະ ເພາະວ່າເຮົາເຮັດຮີດໂຕນີ້ ເຮົາກໍເຊື່ອຖືຮີດໂຕນີ້ ເຮົາຈຶ່ງເຮັດໄດ້ນະ. ໃນການກິນນີ້ ສິ່ງກິນໄປໝົດ ນັບແຕ່ກະດູກກະດ່ຽວໄປເລີຍ ລ້າງປະຢູ່ນີ້ເລີຍ. ສິ່ງທີ່ຖືເມືອຄືຕິບເຂົ້າບໍ່ ຕິບເຂົ້າ ຖ້ວຍ ບ່ວງ ປະມານນີ້ ລ້າງໃຫ້ມັນສະອາດໄດ໋. ນີ້ມີເພິ່ນຕິດເມືອນຳ ເພາະວ່າແກ່ກົນຢູ່ນີ້ແລ້ວ. ອັນນີ້ຄືຄວາມເຊື່ອຂອງເຜົ່າບຣູເຮົາ. ບໍ່ໄດ້ມີບໍ່ລອກງວຍບໍ່ໄດ້ເນາະ. ຖ້າມີບລັອກງວຍ ງວຍບລັອກແລ້ວນີ້ ເພິ່ນນີ້. ອັນສະຖານທີ່ທີ່ເຂົາເຈົ້າຈ້ຳຜີໂປ້ນີ້ ຈະຢູ່ເຄີໆນີ້ນະ ຫ່າງຈາກບ້ານກໍບໍ່ໄກ ແປະກັບຮິມນ້ຳນີ້ເລີຍ ແປະແຄມນ້ຳຫ້ວຍ ຫ້ວຍທີ່ໄຫຼຜ່າກາງບ້ານນີ້ນະ. ໜ້າເສຍດາຍທຸກຄົນເອີຍ ບ່າວສີຫອມມາບໍ່ທັນຕອນເຂົາເຈົ້າເລີ່ມຕົ້ນເຮັດຮີດນະ ເນື່ອງຈາກວ່າບ່າວສີຫອມກາຍໄປເລາະບ້ານກ່ອນ ແລ້ວຈັ່ງກ່ຽວເຂົ້າມາ ພໍດີມາບັດ ຄິດວ່າຊິມາທັນນະ ແຕ່ກະມາ ເພິ່ນພັດເຮັດໄວແດ່ ກໍເລີຍ ພິທີດັ່ງກ່າວກໍເລີຍມາບໍ່ທັນນະ ມາທັນຂັ້ນຕອນເຂົາເຈົ້າກິນເຂົ້ານະ. ກະເອົາໄວ້ໂອກາດໜ້າເດີທຸກຄົນເດີ ຂໍຕິດໜີ້ນະ ໂອກາດໜ້າຈະເອົາມາຝາກອີກເທື່ອໜຶ່ງນະ. ວິດີໂອນີ້ກໍມີເພິ່ນຫຼາຍເດີທຸກຄົນ ພຽງແຕ່ວ່າຍ່າງເລາະບ້ານໃນບັນຍາກາດຍາມແລງໆນະ ຫຼັງຈາກການຊາວບ້ານສຳເລັດເສັດສິ້ນຈາກການເກັບກ່ຽວ ການຮູດເຂົ້າໄຮ່ແລ້ວ ຊາວບ້ານຈະຢູ່ເຮືອນນະ ສ່ວນຫຼາຍ ໂດຍສະເພາະກໍຄືເອື້ອຍນ້ອງຍິງ ແມ່ຍິງເຮົາ ແມ່ຍິງເຜົ່າບຣູເຮົາກໍຈະຢູ່ເຮືອນຢູ່ຊານ ໜ້າທີ່ຂອງເຂົາເຈົ້າກໍຄື ຫຼັກໆກໍຄືເອົາເຂົ້າອອກມາຕາກ ເອົາອອກມາຕາກແດດ ເມື່ອເລີແດດຕ້ອງຕາກແດດ ເອົາອອກມາຕາກຢູ່ຕາມຊານ ຕາມໜ້າບ້ານ ທັງຢູ່ຕະລຸ່ມຕະລ່າງ ເອົາມາຕາກໄວ້ນະ ໝົດມື້ນະ ເຝົ້າເປັດເຝົ້າໄກ່ຢູ່ຫັ້ນ. ແລະ ເມື່ອເລີຝົນຕົກ ເມື່ອເລີຝົນຕົກ ເຂົາເຈົ້າຈະ ດັງໄຟຍ່າງຢູ່ເດີ ເຕົາໄຟຢູ່ເຮືອນນະ ເສື້ອກະດົງເຍີໆນະ ຍ່າງ ຍ່າງໄຟໄວ້ ກະແຫ້ງຄືກັນ ແຕ່ວ່າຕ້ອງໄດ້ໃຊ້ເວລາເຫິງນະ ຫຼາຍໆມື້ເພື່ອຈະແຫ້ງກະດົງໜຶ່ງນະ. ນອກຈາກຫັ້ນແລ້ວ ອາຊີບເຂົາເຈົ້າຄາວຍາມນີ້ກະອາຊີບສຳຮອງແລ້ວ ບຸກເຂົ້າສູ່ຮົ້ວສວນຢູ່ຕາມໜ້າບ້ານຕາມເຮືອນຂອງໃຜມັນນະ. ເຂົາເຈົ້າຈະເຮັດຮົ້ວ ເຮັດຮົ້ວນີ້ແມ່ນຂັ້ນຕອນເລີ່ມຕົ້ນ ແຕ່ວ່າແມ່ນທັນລະປູກນະ. ເຂົາເຈົ້າຈະເຮັດຖີ່ໆກວ່ານີ້ ແມ່ນ ອັນນີ້ແມ່ນອາດຈະປູກຫຍ້າ ປູກຜັກກາດປະມານນີ້ ມາຖົ່ວມາແຕງນະ. ອີກເດືອນໜຶ່ງສອງເດືອນຂ້າງໜ້າກະຈະໄດ້ເຫັນຊາວບ້ານໄດ້ກິນເຄື່ອງປູກຂອງຝັງຂອງຕົວເອງລະນະ. ເພາະວ່າຢູ່ເຂດນີ້ຈະບໍ່ໄດ້ຊື້ທຸກຄົນນະ ບໍ່ໄດ້ໄປຕະຫຼາດ ແລ້ວກໍບໍ່ໄດ້ເສຍເງິນນະ. ມີແຕ່ວ່າຫາກິນເຄື່ອງປູກເອງ ພືດທີ່ເຮົາປູກເອົາມາກິນເອງນະ ແລ້ວກໍແບ່ງອ້າຍເອື້ອຍນ້ອງກິນນຳຕາມແຕ່ລະຄົວເຮືອນທີ່ວ່າເຄືອໆກັນຫັ້ນນະ. ສຳລັບການລົງຕະຫຼາດມີຄ່ອຍມີໄປຊື້ ແຕ່ສ່ວນຫຼາຍກໍເປັນເກີເປັນໂນ່ທີ່ເຂົາເຈົ້າເຮັດບໍ່ໄດ້ຫັ້ນ ໂຕນີ້ເຂົາເຈົ້າຈະໄປຊື້ຢູ່ທີ່ວ່າຮ້ານຄ້າ ຮ້ານຂາຍຍ່ອຍ ຮ້ານຄ້າຍ່ອຍຢູ່ນຳຕາມໝູ່ບ້ານນີ້ນະ. ບາງເທື່ອກໍອອກໄປ ສ່ວນຫຼາຍກໍອອກໄປຈຸດຊຸມພະບັງ ຈະມີຮ້ານຄ້າຢູ່ພຸ້ນນະ. ສຳລັບອາຫານການກິນນີ້ກໍຈະໄປຫາກິນຕາມທຳມະຊາດທຸກຄົນນະ ຫາກິນຢູ່ຕາມຫ້ວຍຕາມຮ່ອງ ຫາປາ ຫາຫອຍ ປະມານນີ້ນະ. ຫາເຄື່ອງປ່າຂອງດົງມາກິນ ເປັນຕົ້ນກໍຄືສານຫວາຍ ທີ່ວ່າມີຕາມປ່າຕາມດົງຂອບເຂດເຄືອບ້ານນີ້ນະ. ໂອເຄທຸກຄົນ ກ່ອນຈາກກັນໄປ ຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມຊ່ອງຊົນນະບົດລາວຂອງບ່າວສີຫອມນະ ເພື່ອບໍ່ໃຫ້ພາດຄລິບໃໝ່ໆ ວິດີໂອໃໝ່ໆນະ. ກົດກະດິ່ງໄວ້ເດີທຸກຄົນເດີ ມັນຈະແຈ້ງເຕືອນປິ້ງ ເວລາມີລົງ ບ່າວສີຫອມລົງຄລິບໃໝ່ນະ. ສິ່ງສຳຄັນກະຢ່າກົດຫ້າມໂຄສະນາທຸກຄົນ ເພາະວ່າໂຄສະນາທີ່ເຮົາມາໃນວິດີໂອຂອງບ່າວສີຫອມ ລ້ວນແລ້ວແຕ່ແມ່ນຄ່ານ້ຳມັນລົດນະ. ເປັນການສະໜັບສະໜູນ ການສະໜັບສະໜູນບ່າວສີຫອມ ກະມີກົດຫ້າມໂຄສະນາເດີທຸກຄົນເດີ. ເອົາ ສຳລັບວິດີໂອນີ້ມີຜູ້ຫຼາຍໆທຸກຄົນ ຂໍຝາກໄວ້ນຳທຸກຄົນສ່ຳນີ້ກ່ອນ. ຂອບໃຈທຸກຄົນທີ່ຕິດຕາມນະ. ພົບກັນໃໝ່ໃນວິດີໂອໜ້າທຸກຄົນ. ສຳລັບວິດີໂອນີ້ ສະບາຍດີ.